ເຮົາມາເບິ່ງວິທີການປ່ຽນຟອນເນາະ ປ່ຽນຟອນ ໃນນີ້ຢູ່ໃນບົດຄົ້ນຄວ້າຂອງເຮົາເນາະ ຄືພິມນີ້ນະ ມັນຈະມີຕົວນີ້ໄດ໋ນີ້ນະ ຕົວເລກແບບນີ້ບໍ່ ໂຣມັນໄດ໋ນີ້ນະເນາະ ມັນກໍຍັງເປັນເພັດສະຫຼາດ OT ຢູ່ ແລ້ວຕົວເລກແບບນີ້ ນີ້ ຕົວເລກແບບນີ້ກໍເປັນເພັດສະຫຼາດ OT ແລ້ວເຮົາຈະມາປ່ຽນເນາະ ພາສາລາວໃຫ້ເປັນເພັດສະຫຼາດ OT ແລະ ຕົວເລກໃຫ້ມັນເປັນ Times New Roman ເນາະ ຫຼືວ່າຕົວໜັງສືນີ້ໃຫ້ເປັນ Times New Roman ປ່ຽນແນວໃດເນາະ ມາເບິ່ງວິທີປ່ຽນໝົດຊຸດເລີຍເນາະ ໃຫ້ກົດ Control ບວກຕົວ A ເນາະ Control ຄ້າງ ແລ້ວກົດຕົວ A ພ້ອມ ເລືອກທັງໝົດ ໂອເຄ ແລ້ວມາເລືອກຢູ່ຟອນຕົວນີ້ ເລືອກໃສ່ Times New Roman ເລືອກໃສ່ Times New Roman ມັນຈະຂຶ້ນມາເປັນແບບນີ້ ຂຶ້ນເປັນແບບນີ້ ໃນນີ້ຕົວເລກມັນຈະເປັນ Times New Roman ໃຫ້ແລ້ວ ຕົວເລກເປັນ Times New Roman ໃຫ້ ຕົວເລກຫຍັງຕ່າງໆເປັນ Times New Roman ໃຫ້ ສ່ວນຕົວພາສາລາວມັນຈະເປັນຟອນຂອງດອກຈຳປາໃຫ້ເຮົາເນາະ ຟອນຂອງດອກຈຳປາ ໃນນີ້ເຮົາກໍມາປ່ຽນຟອນດອກຈຳປາມາເປັນເພັດສະຫຼາດ OT ເບິ່ງວິທີການເນາະ ເຂົ້າຢູ່ໃນນີ້ ແທັບໂຮມ ແລ້ວມາເຂົ້າຢູ່ຕົວ Replace ຕົວນີ້ເນາະ ຫຼືຊິກົດ Control ກົດຕົວ H ກໍໄດ້ເນາະ ມາກົດຕົວນີ້ເລີຍເນາະ ເຂົ້າມາໃນນີ້ ຖ້າຍ້ອນເຮົາກໍກົດໃສ່ຕົວ More ຕົວນີ້ ແລ້ວຕິກໃສ່ຕົວນີ້ ໃຫ້ຕົວ Cursor ຂອງມັນນີ້ຢູ່ບ່ອນປາຍ What ເນາະ ເຮົາຊິຄົ້ນຫາຫຍັງ ມາເລືອກຕົວ Format ມາເລືອກ Format ຕົວນີ້ ເລືອກຟອນ ເລືອກຟອນ ຕົວນີ້ໃຫ້ເລືອກໃສ່ຟອນນີ້ນະ ຕົວ Complex Script Script Font ຕົວນີ້ເລືອກດອກຈຳປາເນາະ ເລືອກດອກຈຳປາ ຕົວນີ້ຕິກໃສ່ ແລ້ວກໍກົດໂອເຄ ສ່ວນບລັອກຕົວລຸ່ມ ຕົວ Replace with ເປັນຊິແທນດ້ວຍຟອນຫຍັງ ເຮົາກໍໄປເລືອກໃສ່ ຕິກໃສ່ນີ້ແລ້ວມາກົດໃສ່ Format ເລືອກຟອນ ຕົວນີ້ກໍເລືອກໃສ່ເພັດສະຫຼາດ OT ເນາະ ເພັດສະຫຼາດ OT ຂອງເຮົາ ຕົວນີ້ເລືອກໃສ່ເພັດສະຫຼາດ OT ເຮົາກໍກົດໂອເຄ ແລ້ວກົດໃສ່ຕົວ Replace All ເນາະ ທັງໝົດເລີຍ ແທນທັງໝົດເລີຍ ແທນໃສ່ທັງໝົດເລີຍ ໂອເຄ ຈະເຫັນວ່າຈຳນວນທີ່ມັນແທນຄ່າໃສ່ແລ້ວເນາະ ແທນຈາກຟອນດອກຈຳປາມາເປັນເພັດສະຫຼາດ OT ຈຳນວນຢູ່ 20,000 ເນາະ 20,933 ຈຸດ ແລ້ວກໍກົດໂອເຄເນາະ ກົດໂອເຄ ກົດອອກໄປ ມາສັງເກດມັນຈະເປັນຕົວເລກຈະເປັນ Times New Roman ໃຫ້ເຮົາເນາະ ສ່ວນຕົວພາສາລາວກໍຈະເປັນເພັດສະຫຼາດ OT ເນາະ ໂອເຄ ສ່ວນມັນຊິເປັນຟອນອື່ນໆຄືກັນເນາະ ປ່ຽນແບບດຽວກັນ ເຮັດແບບດຽວກັນ ແລ້ວເຮົາກໍມາຈັດແຖວບາດນີ້ນະເນາະ ຈັດເບິ່ງແຖວຫຍັງມັນຕົກບໍ່ ມັນຕົກແຖວບໍ່ ມາກວດເບິ່ງເນາະ ກວດເບິ່ງມັນຕົກແຖວຕົກຫຍັງບໍ່ ນີ້ ຖ້າຕົກກໍແປງເນາະ ອັນນີ້ແມ່ນສຳລັບປ່ຽນຟອນຊື່ໆ ປ່ຽນຟອນຈາກຟອນອື່ນມາເປັນເພັດສະຫຼາດ OT ເນາະ ພາສາລາວນີ້ ສ່ວນພາສາອັງກິດເປັນຟອນຂອງ Times New Roman ກໍມີເທົ່ານີ້ເນາະ ວິທີປ່ຽນ ມີແຕ່ເທົ່ານີ້ ໂອເຄ ລອງໄປເຮັດເບິ່ງ.